ເບິ່ງພີ່ນ້ອງ ມື້ນີ້ແມ່ປ້າມາເຮືອນສາວພອນເດີພີ່ນ້ອງ ບ້ານນາຈານ ມາເບິ່ງເຈ້ເພິ່ນພີ່ນ້ອງ ເພິ່ນມາເສຍຫຍ້າເສຍຍຸກໄດ໋ ເຈ້ພອນ ເຈ້ພອນມາທຳຄວາມສະອາດເດີ່ນເຮືອນພີ່ນ້ອງເດ້ ຈູດໄຟກໍລຸກຢູ່ ແລ້ວກໍເພິ່ນວ່າຊິຊວນແມ່ປ້າມາຖູໜອງສະພີ່ນ້ອງ ນີ້ ນີ້ໜອງສະສາວພອນພີ່ນ້ອງ ພຸ້ນເດ້ ຊິພາກັນມາທຳຄວາມສະອາດພີ່ນ້ອງ ຫຼັງຈາກອັນກວາດຂີ້ຫຍອກຂີ້ເຫຍື້ອແລ້ວ ແລ້ວກໍຊິມາຖູໄດ໋ພີ່ນ້ອງນະ ຊິທຳຄວາມສະອາດໜອງສະເຈ້ພອນ ມື້ນີ້ເພິ່ນຊິເປີດສົງການເດີພີ່ນ້ອງເດີ ໃຜຢາກມາຫຼິ້ນມາຊົມມາເດີ ໜອງສະບ້ານນາຈານ ເຮືອນບ້ານສາວພອນທີ່ຢູ່ບ້ານນາຈານເດີພີ່ນ້ອງ ພຸ້ນນະ ນີ້ພີ່ນ້ອງ ແມ່ປ້າມາມື້ກ່ອນນະ ໝາກມ່ວງຍັງບໍ່ທັນໄດ້ໃຫຍ່ພີ່ນ້ອງ ເຈົ້າມາເບິ່ງດູ ມາມື້ນີ້ໝາກມ່ວງກໍຈັ່ງແມ່ນໝາກບັກເລີ່ມເທິມເນາະ ພຸ້ນນະພີ່ນ້ອງ ເປັນຕາສະອອນ ໝາກບັກໃຫຍ່ ບັກໃຫຍ່ ໝາກມ່ວງສາວພອນເປັນແລ້ວພີ່ນ້ອງ ນີ້ກໍຢູ່ເຮືອນບ້ານນາຈານພີ່ນ້ອງ ພາກັນມາກວາດເດີ່ນມາເສຍຫຍ້າກັບສາວພອນພຸ້ນນະ ເດ້ພີ່ນ້ອງ ຊິເປັນຂະໄດປະມານນີ້ເດ້ພີ່ນ້ອງ ແມ່ປ້າກໍຍັງບໍ່ໄດ້ເຄີຍລົງຈັກເທື່ອ ໜຶ່ງຂັ້ນ ຫ້າຂັ້ນພີ່ນ້ອງ ພຸ້ນນະ ທາງຂຶ້ນໜອງສະ ຈັກແມັດສາວພອນນີ້ນະ 2 ແມັດ 50 ທາງຍາວນີ້ລະເຈ້ ທາງຍາວ ແມ່ນ ຄົນນັ້ນແຫຼະ ຄົນເລິກ 2 ແມັດ 50 ຄົນຍາວນະ 3 ແມັດ ໂອ້ ກວ່າແຫຼະ ປ້າວ່າ ຄວາມເລິກນະ 2 ແມັດພີ່ນ້ອງ ສາວພອນວ່ານີ້ເດ້ ເພິ່ນຊິມາທຳຄວາມສະອາດ 2 ແມັດ ອັນນີ້ແມັດປາຍ ບໍ່ ແມັດ 50 ຕົວນີ້ 2 ແມັດ 50 ຕົວລຸ່ມນີ້ໄດ໋ ເພາະວ່າມັນເລິກ ເດັກນ້ອຍລົງໄປໄດ້ເດ້ນະ ຈົນຖ້ວມຫົວເນາະ ແມ່ປ້າກໍຊິມາຊ່ອຍສາວພອນທຳຄວາມສະອາດນີ້ແຫຼະພີ່ນ້ອງ ຫັ້ນເດ້ ເຈ້ເພິ່ນກໍຊິມາເອົານ້ຳໃສ່ ປ້າ ບັກເລິກໆໜຶ່ງໄດ໋ພີ່ນ້ອງ ບໍ່ໄດ້ຕື່ນເດີນີ້ ຄືວ່າບັກສູງໆ ປ້າ ປ້າ ບັກໃຫຍ່ນະ ຈົນຊ່ຳເຮືອນພີ່ນ້ອງ ພຸ້ນ ພາກັນມາລ້າງໜອງສະກັບເຈ້ພອນ ໄວ້ຕຽມສົງການ ສົງການຄ່ະ ມາເດີພີ່ນ້ອງ ໃຜຢາກມາຫຼິ້ນ ມາຫຼິ້ນເຮືອນບ້ານສາວພອນນາຈານເດີພີ່ນ້ອງ ມີໜອງສະ ເພິ່ນຊິເປີດໃຫ້ລູກໃຫ້ຫຼານຫຼິ້ນ ຜູ້ໃຫຍ່ກໍມາຫຼິ້ນໄດ້ຄືກັນ ບໍ່ໄດ້ວ່າແຕ່ເດັກນ້ອຍ ພີ່ນ້ອງເອີຍ. ຫຼັງຈາກອັນລ້າງໜອງສະກັບສາວພອນເມນເດີ່ນແລ້ວ ກໍແມ່ປ້າກັບສາວພອນກໍພາກັນຍ່າງເລາະພີ່ນ້ອງ ປ້າ ເປັນຕາສະອອນ ນີ້ກໍຄືທາງບ້ານໂນນຍາງ ມີແຕ່ກໍໜໍ່ໄມ້ໄຜ່ພຸ້ນນະ ແມ່ນພຸ້ນນະ ໄປກັບເຈ້ເພິ່ນພີ່ນ້ອງ ພຸ້ນ ພຸ້ນນະ ກໍໜໍ່ໄມ້ກັບພີ່ນ້ອງ ປ້າຍ ຈັ່ງແມ່ນວ່າ ນີ້ກໍຊິເປັນທົ່ງນາເດີພີ່ນ້ອງ ແຄມບ້ານ ທາງພະເຮືອນສາວພອນມາໜ້ອຍໜຶ່ງພີ່ນ້ອງ ນີ້ເດ້ ນີ້ມາທາງນີ້ກໍຊິມີບ້ານຄົນອີກເດ້ພີ່ນ້ອງ ບ້ານຫຍັງສາວພອນ ທາງນີ້ນະ ເຂົາເອີ້ນບ້ານຫຍັງ? ໂອ້ໂຫ ສາວພອນເວົ້າວ່າບ້ານນາຈານນ້ອຍພີ່ນ້ອງ ບ້ານມ່ວງໄທ ແຕ່ເຂົາເອີ້ນບ້ານນາຈານນ້ອຍ ໂອ້ ຫັ້ນເດ້ ແມ່ປ້າກໍບໍ່ໄດ້ສູ່ອັນມາເລາະຈັກເທື່ອດອກພີ່ນ້ອງ ເພິ່ນພາມາເລາະພຸ້ນນະ ປ້າ ພີ່ນ້ອງ ທາງເຂົ້າບ້ານເພິ່ນກໍຊິມີແຕ່ກໍໜໍ່ໄມ້ເຊັງໄພເດີພີ່ນ້ອງ ຫຼາຍໆນະ ປ້າກໍບໍ່ເຄີຍພາມາເລາະ ສາວພອນພາມາເລາະມື້ນີ້ພີ່ນ້ອງ ຍ່າງຕາສະອອນພີ່ນ້ອງ ມີແຕ່ປ່າໜໍ່ໄມ້ເຊັງໄພພີ່ນ້ອງ ທາງເຂົ້າບ້ານເພິ່ນພຸ້ນນະ ສາວພອນເອີ້ນວ່າບ້ານນາຈານນ້ອຍເດີພີ່ນ້ອງ ແມ່ປ້າກໍບໍ່ເຄີຍມາເລາະຈັກເທື່ອ ເຈ້ເພິ່ນພາມາ ເພິ່ນວ່າເພິ່ນຊິພາແມ່ປ້າໄປເອົາຜັກອົງໄກ່ ໄປເບິ່ງນຳກັນພີ່ນ້ອງ ຜັກອົງໄກ່ພີ່ນ້ອງກໍເອີ້ນຄືກັນຢູ່ບໍ່ເນາະພີ່ນ້ອງເນາະ ໄປເບິ່ງນຳກັນ ກໍມີແຕ່ກໍໜໍ່ໄມ້ເຊັງໄພພີ່ນ້ອງ ຄັກ ລິມທາງກໍພຸ້ນນະ ໂອເຄ ເພິ່ນຊິນຳໜ້າກ່ອນ ທາງເປັນຫ້ອມເດີພີ່ນ້ອງພຸ້ນນະ ໄປກໍເດີພີ່ນ້ອງພຸ້ນ ມີແຕ່ກໍໜໍ່ໄມ້ເຊັງໄພ ອັນນີ້ກໍງາມເດ້ເນາະພີ່ນ້ອງ ມັນຊິເປັນຮູແບບນີ້ເນາະ ຄັກອີ່ຫຼີ ບ້ານເຮືອນເພິ່ນຊິຢູ່ແບບນີ້ເດີພີ່ນ້ອງ ຄັກໆຫັ້ນນະ ເບິ່ງແດ່ ມີແຕ່ກໍໜໍ່ໄມ້ພີ່ນ້ອງ ຄືໜໍ່ໄມ້ບົງພີ່ນ້ອງຫັ້ນນະ ປ້າດ ເຈ້ພາເລາະທົ່ງນາພີ່ນ້ອງ ນີ້ກໍຄືເຈ້ພອນເດີພີ່ນ້ອງ ໄປກັບແມ່ປ້າສອງຄົນພຸ້ນນະ ມີແຕ່ທົ່ງນາພີ່ນ້ອງພຸ້ນ ບັນຍາກາດງາມພີ່ນ້ອງ ບ້ານເຂົາເຈົ້າຊິຢູ່ແຄມທົ່ງນາພີ່ນ້ອງ ສາວພອນເອີ້ນບ້ານນາຈານນ້ອຍພຸ້ນນະ ໂອ້ ພີ່ນ້ອງ ແນມທາງໃດກໍມີແຕ່ກໍໜໍ່ໄມ້ເຊັງໄພພີ່ນ້ອງ ເປັນຕາສະອອນພຸ້ນນະ ເຫັນພຸ້ນພີ່ນ້ອງ ພຸ້ນ ເປັນຕາອອນຊອນພີ່ນ້ອງ ແນມເຫັນທົ່ງນາອີ່ປ້າລະກູ ນີ້ມາຮອດໜອງແລ້ວເດີພີ່ນ້ອງ ເອົາໄປເອົາ ໂອ້ ປ້າ ພີ່ນ້ອງພຸ້ນນະ ມາຮອດໜອງແລ້ວ. ບ້ານເຂົາມີແຕ່ກໍໜໍ່ໄມ້ເຊັງໄພແບບຊີ້ແຫຼະພີ່ນ້ອງ. ບ້ານສາວພອນດຸດຸພີ່ນ້ອງເອີຍ. ພຸ້ນນະ ມີແຕ່ກໍໜໍ່ໄມ້ ໄປດອນໃດກໍເປັນຕາສະອອນ. ເຫັນແບບທຳມະຊາດລະອອນຊອນພີ່ນ້ອງ. ຄິດເຫັນແຕ່ຄາວຍັງນ້ອຍແມ່ປ້າ ໂອ້ຍ ພີ່ນ້ອງ ພຸ້ນນະ ພຸ້ນນະ ບ້ານລາວມີແຕ່ກໍໜໍ່ໄມ້ ມັນ ເດ້ພີ່ນ້ອງ. ເຈເພິ່ນຮອດເລີຍ ເຈົ້າບໍ່ຊິໄປລົງເຮັດຫຍັງ ລົງກໍມີແຕ່ໂຕໃຫຍ່ເນາະປ້າ ອໍ ເນາະ ເມແສງ. ອໍ ພີ່ນ້ອງ ຜັກອົງໄກ່ວ່າພີ່ນ້ອງ. ສາວພອນເພິ່ນເວົ້າວ່າ ມາເບິ່ງນຳກັນພີ່ນ້ອງ. ນີ້ເດ້ ສາວພອນ ເຖົ້າລະ ອົງເຖົ້າລະ ອັນນີ້ເດ້ພີ່ນ້ອງ ເຖົ້າລະ. ພີ່ນ້ອງເຄີຍກິນບໍ່ນີ້? ອີປ້າກະ ໂຕອ່ອນມັນຫັ້ນບໍ່ແມ່ອີແຕງ ເຂົາເຫັນເປັນເອົາ. ໄອ້ໜອງກະບັກໃຫຍ່ໜຶ່ງພີ່ນ້ອງ ແກງໜໍ່ໄມ້ ບໍ່ແມ່ນແນວອື່ນເດ້. ໂອ້ ໂອ້ ພີ່ນ້ອງ ຍັງບໍ່ໄດ້ເລີຍ ເຈົ້າຄືຊິໄດ້ຍອດມັນເນາະ. ຍາວສຸດເລັ່ງເລີຍພີ່ນ້ອງ. ພາກັນໄປເລາະປ່າເລາະດອນ ຫຼັງຈາກເຮັດວຽກແລ້ວກໍພາກັນມາເລາະຫາຜັກກະຈັບ. ມັນໄດ້ປາບໍ່ແມ່ແຕງ ມັນຖືກປາບໍ່? ເອົາອອກ ນີ້ໆ ເອົາແບບນີ້ບໍ່? ນີ້ໆ ອັນນັ້ນແໜງມັນ ອັນນັ້ນ ບໍ່ ກິນບໍ່ເປັນບໍ່ແບບນະ? ມັນແກ່ແລ້ວມັນເຖົ້າ. ເອີ ນີ້ເດ້ພີ່ນ້ອງ ເພິ່ນຊິເອົາແບບນີ້. ອີປ້າກໍບໍ່ເຄີຍກິນເດີນີ້ເດີ ບ້ານຂ້ອຍບໍ່ເຄີຍກິນເດີ ສາວພອນເດີ. ພຸ້ນນະ ມາຫາສາວພອນ ປ້າແມ່ປ້າມາເອົາຂອງແປກອີກແລ້ວພີ່ນ້ອງຫັ້ນນະ. ບ້ານສາວພອນເຂົາເຈົ້າກໍມັກກິນເດ້ ແມ່ຕູ້ນະ ລາວກໍເອົາຄືກັນພີ່ນ້ອງ. ເຂົາຊິເປັນຄົນມັກກິນຜັກອັນນີ້ເດີພີ່ນ້ອງ. ພຸ້ນນະ ໜອງບັກໃຫຍ່ພີ້ ໂອ້ ໜອງໃຫຍ່. ໂດຍ ເດ້ ໂອ້ ສາວພອນພີ່ນ້ອງ ເກັ່ງ ມາຫາເກັ່ງເບິ່ງພີ່ນ້ອງ ປີນຂອນ. ອີປ້າຍັງບໍ່ສ່ຳເພິ່ນເດີພີ່ນ້ອງ. ເບິ່ງພຸ້ນນະ ເພິ່ນຊິປີນໄປເອົາຜັກອັນນັ້ນແຫຼະພີ່ນ້ອງ. ເບິ່ງສາວພອນພຸ້ນ ປາດໂທ້ ໄປຂອນກໍເດີແມ່ແຕງ. ສາວພອນເດ້ ບ້ານລາວພາກິນພີ່ນ້ອງ ບ້ານເພິ່ນເຄີຍກິນ. ອີປ້າກໍບໍ່ເຄີຍດອກ ຫາກໍຊິໄດ້ມາກິນນຳສາວພອນນີ້ແຫຼະພີ່ນ້ອງ. ເບິ່ງໜອງພີ່ນ້ອງ ເປັນໜອງບັກໃຫຍ່ໜຶ່ງພຸ້ນນະ ງາມອີ່ຫຼີພີ່ນ້ອງເອີຍ. ບັນຍາກາດແບບຢູ່ຮົ່ມ ແບບຢູ່ທົ່ງນານະພີ່ນ້ອງ. ພຸ້ນເດ້ ໂອ້ ເຈເພິ່ນເອົາ ອີປ້າໄດ້ແຕ່ຖ່າຍຄລິບ ອີປ້າບໍ່ເປັນລົງເອົາ ບໍ່ເຄີຍເອົາພີ່ນ້ອງ. ຄລິບນີ້ກໍແມ່ປ້າຊິຂໍຈົບຄລິບເທົ່ານີ້ເນາະພີ່ນ້ອງ. ຢ່າລືມກົດໄລກົດແຊໃຫ້ລຸງພັນຊາວນາ Channel ກັບອີປ້າແດ່ເດີພີ່ນ້ອງ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ບາຍບາຍ.